ໄຄຢູ່ຊັ້ນເນາະ ມັນບໍ່ໜັກປານໃດດອກ ຢາກຫາມກໍບໍ່ໃຫ້ຫາມ. ກຽມໄວ້ນະ ມາແລ້ວເພິ່ນຈວດ ຈວດໂລດ ພຸ້ນໄວ້ສົ້ນນັ້ນກໍໄດ້ໜ້ອຍ. ສົ້ນໃດ? ຊຸດໆ ເກີຍ ເໝາະເຈາະ ມີແຕ່ວ່າໂຕຫາອັນນີ້ມາຕອກອັນນີ້ ຕະປູນີ້ລົງ ໂດຍ ເພິ່ນຊິຢຽບນັ້ນນະ ເກີຍ ນັ້ນແຫຼະ ເອົາມາໂລດ ຫ້ອມມັນແຫຼະ ໂອເຄ. ນີ້ເດ້ ເພິ່ນມາກໍຊຸດຈວດ ຈວດ ຈວດລົງນີ້ ໄມ້ ໄລ່ຮອດໄມ້ຜາໂຊດົງໂຊດານຳໃດ ໄມ້ຜາໂຊດາ. ຈັກແຫຼະ. ເອົາແອ້ມທວນມັນເດ້. ໂອ້ ອັນນັ້ນເນາະ. ໄດ້ຄົບເບິດ. ໂດຍ. ໄດ້ຄົບເບິດເລີຍ ຕົກຢູ່ເທົ່າໃດລະພີ່ນ້ອງ 12 ລ້ານປາຍ. ພໍບໍ່ຄ່າຊ່າງ? ຄ່າຊ່າງນີ້ກໍຍັງບໍ່ພໍເດ້ເຮີ້ຍ. ຍັງບໍ່ ເວົ້າໃໝ່ແລ້ວໂຕນີ້ນະ. ພໍເທົ່າໄມ້ເນາະ. ໄດ້ແຕ່ພວກໄມ້ ພວກນີ້ແຫຼະ ໂດຍ ພວກແປ້ນລົມແປ້ນຫຍັງມັນ ແອ້ມຖົງແອ້ມທວນນະ ໄດ້ເບິດໂຕນີ້ນະ. ໂດຍ. ແຕ່ວ່າຄ່າຊ່າງນີ້ເຮົາກະຍັງບໍ່ມີ. ໂດຍ. ຄ່າຊ່າງລາວກະເອົານຳຢູ່ 15,000 ລາວວ່າ ເອົາຢູ່ 15,000 ເປັນເງິນກີບກະຊິຕົກຢູ່ປະມານ 10 ລ້ານ. ໂດຍ. 10 ລ້ານກີບຫັ້ນນະ. ໂດຍ. ຖ້າວ່ານັບ ໃສພີ່ນ້ອງ ມີໝໍ້ຫຼາຍໆນີ້ແມ່ນແຫຼະນ້ອຍເອີຍ ບໍ່ໝໍ້ໃດກໍໝໍ້ໜຶ່ງແຫຼະອ້າຍວ່າ. ແມ່ນໝໍ້ເຂົ້າມາບໍ່? ໂອ້ຍ ຢ່າເວົ້າຊັ້ນກໍຕ້ອງໝໍ້ຕົ້ມອຶ່ງຕົ້ມຫຍັງແມ່ ເຫັນວ່າກໍໄດ້. ສະບາຍດີລະ ສະບາຍດີຮອບສອງ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນພີ່ນ້ອງ. ພໍດີທາງບ່າວຕູນຈະເຂົ້າມາກະກຽມຕຽມສະຖານທີ່ໄວ້ໄມ້ໄວ້ຕອກເນາະ ວ່າ ບໍ່ມີຫຍັງເລີຍ. ຮະ? ບໍ່ມີຫຍັງເລີຍ. ວ່າເດີ ເຄີຍເຫັນວ່າກໍໄດ້ ໝໍ້ເປົ່າ ພໍ່ເມືອບ້ານເມືອຊື້ຢາ. ຢາແລ້ວນະ. ນີ້ແຫຼະ ເອົາເງິນນຳເຮົາ. ໃສ? ຢາ ບໍ່ມີ. ໝໍ້ໃດກໍຄືເປັນເຕີດເຕີຍນີ້. ໂອ້ຍ ໂດດອຸ່ນໃຈຢູ່ເດ້ນີ້ ແນມເຫັນໝໍ້ລຽງກັນໃສ່ຫຼາຍ ຄິດວ່າເພິ່ນຊິມີຕົ້ມອຶ່ງຕົ້ມກົບຊັ້ນດອກ. ບໍ່ມີ ກໍພໍ່ຢູ່ ລາວບໍ່ໄດ້ໄປ. ແລ້ວກັນບາດນີ້ ໃສອ້າຍໂຕໄປທາງໃດຊະ? ຈັກ ແລ້ວແຫຼະອ້າຍເຮົາ. ນ້ອຍ. ໂດຍ. ອັນນັ້ນໝາກຂວດສຸກບໍ່ເຮີ້ຍ? ແມ່ນແຫຼະ. ສຸກບໍ່? ສຸກ. ສຸກ. ເຮົາກໍບໍ່ໄດ້ເຄີຍອັນນັ້ນ ນະ ແນມໄປແດ່. ແມ່ນ ສຸກ. ສຸກອີ່ຫຼີບໍ່? ແລ້ວຊ່ວງເຮົາຂາດເຮີ້ຍ. ເປັນຫຍັງ? ນີ້ ອັນນີ້ຖົງນະ ບໍ່ໄດ້ມີຫຍັງດອກພີ່ນ້ອງເອີຍ. ໂອ້ ແວ່ນ ລິບສະຕິກ ດີບໍ່ມີຫວີນຳ. ໂອ້ ຈົກອອກແລ້ວຫວີ. ບໍ່? ຖົງຂາດ. ຂາດມາສອງເບື້ອງ. ໂອ້ຍ ຕາຍແລ້ວ ແມ່ນກະ ດິນເພຍ ເນາະ. ຄັກແນ່ເດ້ພີ່ນ້ອງເອີຍ. ບັນຍາກາດ ປ້າ ພັກລົມຊຸ່ມເຢັນເດ້ພີ່ນ້ອງ ຄັກລະບາດນີ້. ຕົກຊີ້ກໍໄຄຢູ່ ພໍໄດ້ໃຫ້ຫຍ້າປົ່ງນຳແດ່ ມັນຈັ່ງ ງົວຄວາຍຈັ່ງຊິໄດ້ກິນຫຍ້າກິນຕອງເນາະ. ໂດຍ. ບໍ່ໄດ້ເດ້ ມັນໄຫຼແຫ້ງ. ເຈົ້າວ່າເປີດໄປໝົດແລ້ວມັນກໍໄດ້ ເນາະ. ເຊັກເບິ່ງດູຫາ ມັນກໍໄດ້. ແນມເບິ່ງດູ ຫຼັງຄາໂຕນະ. ຍັງ ຍັງຢູ່ບໍ່? ຄືເກົ່າຢູ່. ນັ້ນ ໄຄຢູ່ຊັ້ນ ເອົາຄັກໆໄດ້ ໄປຢູ່ພະເລິງກັນນີ້ໂຢ. ຜູ້ດັງກະເລີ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 ງດີເດ້. ພຸ້ນລະ ຕົກພຸ້ນແຫຼະ ອ້າຍວ່າ. ແມ່ນແຫຼະ ເນາະ. ເຈົ້າວ່າລາວດີໄປຢູ່ໃນຄຸໃນກະຖັງມາຈັກເອີຍ. ເບິ່ງເດີຫະ. ໃຜ? ເອົາເນາະ ກົບອຶ່ງ. ບໍ່ມີດອກ. ເຮີ້ຍ ເຈົ້າວ່າລາວຂັງໄວ້ແຖວນີ້ຢູ່ຈັກ. ລາວຢູ່ ລາວບໍ່ໄດ້ໄປຫານະພໍ່ເຮົາ. ບໍ່? ນັ້ນແຫຼະ ລາວຫາກິນບໍ່ນະ. ອ້າ ໝາກງິ້ວເຮີ້ຍ ຍັງບໍ່ເບິດບໍ່ນີ້? ແມ່ເດ້ຊັ້ນ. ໂອ້ ມັນກໍເປັນຕາໄດ້ເດ້ພີ່ນ້ອງເອີຍ ເພາະວ່າມັນມີແຕ່ໂຄກ. ນັ້ນແຫຼະ ມີແຕ່ໂຄກ. ຄັນແມ່ເຮົາຢູ່ ອ້າຍເຮົາຢູ່ຈະໄດ້. ມີຫ້ວຍມີຮ່ອງ ຕາມຫ້ວຍຕາມຮ່ອງນຳໝົດຫັ້ນນະ ຟ້າລົງຝົນຕົກແນ່ນອນລະ ອຶ່ງ ກົບ. ບໍ່ມີຫຍັງ ແຕ່ຊິຫຼາຍພີ່ນ້ອງ. ບໍ່ມີ. ເຫັນບໍ່ ເພິ່ນອອກມາຂາຍແຖວທາງແຕ່ລະເທື່ອນັ້ນ ປາດໂທ້ ບໍ່ມີບໍ່ເຮີ້ຍ? ບໍ່ມີ. ຕາຍ ສະແດງວ່າບໍ່ມີຜູ້ໄປຊະນີ້. ບໍ່ມີ. ກົວຊະດອກພີ່ນ້ອງເອີຍ. ໂອ້ ເບິດແຫຼະ. ແລ້ວກັນບາດ ບໍ່ໄດ້ກິນ. ກະຖັງນີ້ກໍບໍ່ແມ່ນ. ບໍ່ມີ. ມັນຫຍັງຊັ້ນນະ ອັນນີ້ ເຮີ້ຍ ອຶ່ງແຫ້ງຈັກນີ້. ບໍ່ ອັນນະ. ໂອ້ ບໍ່ແມ່ນເນາະ. ງົວອັນນັ້ນນະ ຕ້ອງງົວຕາຍ ຊີ້ນງົວຕາຍ. ໂອ້ ກະດູກງົວຕາຍແລ້ວນະ. ແມ່ນແຫຼະ. ຕາຍເນາະ ຄົດຈ້ອຍບາດນີ້ ໃຜນອນຢູ່ນີ້? ໂອ້ ລູກຊາຍ ອ້າຍເຈົ້າບໍ່? ໂດຍ ແມ່ນ. ບ່ອນໄວລຸ້ນຄ່ະ. ໜຸ່ມໄວລຸ້ນ. ສາທຸ ແລ້ວ ບໍ່ມີອີ່ຫຼີເຮົາ. ຈັ່ງໃດກໍບໍ່ໄດ້ກິນໄດ້ຫວາ? ບໍ່ມີ. ແລ້ວກັນບາດນີ້ ແຕ່ແລ້ວມັນຕົກມາອີກໜ້ອຍໜຶ່ງນີ້ ອອກຢູ່ບໍ່? ບໍ່ລະ ອຶ່ງກາງເວັນນີ້ ກຳຕົກແຮງນີ້. ອອກໄດ້ ມັນຮ້ອງໄດ໋. ມີຄືກັນບໍ່? ມີ ແຕ່ວ່າເຮົາບໍ່ໄດ້ໄດ໋ ໄປຫາເວັນມາຄືນຄືນ. ມັນໂຜ່ຂຶ້ນມາໜ້ອຍໜຶ່ງເດ້. ແມ່ນ ມັນໂຜ່ມາ ມັນກໍຮ້ອງ ອຶງ ອະ ອຶງ ອຶງ ອຶງ. ມັນຮ້ອງແນວນັ້ນບໍ່? ອຶງ ອຶງ ຈັກກໍໄດ້ລະ ປະມານນີ້ແຫຼະ. ໂອ້ຍເນາະ ເຫັນວ່າກໍໄດ້ ອຶງອອກ ອຶງອອກ ບໍ່ແມ່ນບໍ່? ບໍ່ເດ້. ຢ້ານວ່າເນາະ. ອຶງ ອອດ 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 ອອດ. ຈັກໜ້ອຍມັນຊິອອກກອດ ກອດໄດ້ຫະ ຮ້ອງໄປຮ້ອງມານະກໍໄດ້. ເອົາ ພໍດີລະ ທັງໂຕວ່າໝ່ອງໃດເໝາະທີ່ສຸດຊະ? ແມ່ນຢູ່ໃນແຫຼະ ເນາະ ມີແຕ່ຫາໄມ້ຫັ້ນແຫຼະ ຕຽມມາຮອງໄວ້ຫຼາຍ. ເອົາໄມ້ພວກອັນໄມ້ປີກ ໄມ້ປີກຫຍັງນະ. ນີ້ ໄດ້ບໍ່? ຊິໃຫຍ່ຊິເຕແທ້ ເຫັນວ່າກໍຮອງນີ້ນະ ຄືເຮົາຮອງອັນນີ້ນີ້ ຫ້ວຍມັນຕິດກັບດິນຫັ້ນນະ ຢ້ານປວກຂຶ້ນ. ໂອ້. ຈະມີແຕ່ວ່າປີກມົງປີກໄມ້ສ່ຳໃດສ່ຳໜຶ່ງກໍໄດ້ແຫຼະ. ນີ້ບໍ່? ຕົວນີ້ໄດ້ບໍ່? ຕົວຢູ່ເຮືອນລົດ. ຢ້ານວ່າຢາກເອົາໄປໃຊ້. ໂອ້ ເອົາຕັ້ງ ເອົາຕັ້ງ ເອົາຕັ້ງເລີຍ. ໂອ້ຍ ໄດ້ຊັ້ນໜຶ່ງເນາະ. ຕັ້ງວ່າຊັ້ນ ຕັ້ງໄດ້ ຊິໄປຕັ້ງໄວ້ນັ່ງຕົວະ ຕັ້ງກະ ເດ້ ມາພັກລ້ານນີ້ໄດ້ບໍ່? ເປັນມານີ້ ອັນໃດກໍໄດ້ນະ ພໍໄດ້ຮອງນີ້. ເດ້ໆ ຜູ້ໆໆ ໄດ້ບໍ່? ພວກອັນນັ້ນນະກໍໄດ້ຄືກັນ. ນີ້ ໄມ້ຄຳປີກ ອັນນີ້ຄອກໝູບໍ່ນີ້ນະ? ຄອກໝູຕົວນີ້. ນີ້ຄຳວ່າໄດ້ນີ້ກໍຄັກຄືກັນເດ້ນີ້ ນ້ອຍເອີຍນີ້ ນີ້ເປັນປີກໄມ້ປີກຕອງຊີ້ນະ ຮອງໄວ້ ເພາະຫ້ວຍມັນວາງລົງພື້ນດິນ ຕິດກັບດິນນະ. ນີ້ໄດ້ຄືກັນ ໄດ້ຢູ່ແລ້ວເຮີ້ຍ ຕົວນີ້ໄມ້ຫຍັງຊັ້ນນີ້? ໄດ້ ນີ້ ໄດ້ ເນາະ ໄດ້ ໄດ້ ຄັກກວ່າປະຈັກໄງວະ. ແມ່ນເລີຍ ໄປຫາມຄົນລະຊົດ ຫາມບໍ່? ມີແຕ່ຕະປູແຖບບາດນີ້ ຕົວນີ້ນີ້ ຫາມໄດ້ຢູ່ ຕອກຫຍັງ ຕອກອັນນັ້ນປະຈັກນີ້ບໍ່? ໄດ້ບໍ່? ຕອກຫ້ອງນ້ຳອະ. ເອົາຜູ້ດຽວເລີຍບໍ່? ຜູ້ດຽວກັນ. ໂຕແນ່ນອນບໍ່ນີ້? ໃຄຢູ່ຊັ້ນເນາະ ມັນບໍ່ໜັກປານໃດດອກ ຢາກຫາມກໍບໍ່ໃຫ້ຫາມ. ກຽມໄວ້ນະ ມາແລ້ວເພິ່ນຈວດ ຈວດໂລດ ພຸ້ນໄວ້ຊົນນັ້ນກໍໄດ້ໜ້ອຍ. ຊົນໃດ? ສູດໆໄປ. ເຊະ. ນັ້ນແຫຼະ ເຂົ້າໄປໂລດ. ໃຫ້ມັນຕິດກັບອັນເສົາຕົວນັ້ນນະ. ໂອ້ ເໝາະເຈາະ ມີແຕ່ວ່າໂຕຫາອັນນີ້ມາຕອກອັນນີ້ ຕະປູນີ້ລົງ ໂດຍ ຈັ່ງໃດຊິຢຽບນັ້ນນະ. ນັ້ນແຫຼະ ໄດ້ລະ ຈັ່ງນັ້ນກໍໄດ້. ຈຸ້ຍ ໂອ້ ເຂົ້າໄປກິນຜັກມາລະ. ປິດເລີຍ. ຕີລົງກ່ອນ. ຈຸ້ຍກ່ອນ ເອົາໂກ້ຍເພິ່ນ. ເພາະຂ້າງເຫຼືອງນີ້ລະ. ໂອ້ ເອີ້ນຫາພໍ່ແກ້ວແມ່ແກ້ວໂລດນັ້ນນະ. ໂອເຄ ຕົວນັ້ນເດ້ ໃສ່ ນີ້ ໂອ້ ໂອ້ ເຂົ້າຫັ້ນນະ ປາດໂທ້ ມີແຮງ ມີແຮງຍາວໆເດີ ຊິບອກໃຫ້. ຕອກໄວ້ໂລດ ຮອງໃສ່ຈັກສາມສ່ວນນີ້ກໍໂອເຄແຫຼະ. ໂດຍ. ອັນນີ້ກໍບໍ່ແລ້ວກໍບໍ່ຕ້ອງນອນມັນ ອັນນີ້ ຄຳວ່າໄມ້ມັນມາຮອດພີ້ກໍໄດ້. ນັ້ນນະ. ຕົວກາງອັນໜຶ່ງ ສົ້ນອັນໜຶ່ງກໍໂອເຄ ຮອງໄວ້ ໃຊ່ໄໝ? ຕຽມພ້ອມໆຫັ້ນແຫຼະພີ່ນ້ອງ ມັນຈັ່ງບໍ່ ເພິ່ນມາແລ້ວກໍແມ່ນເລີນໜ້າມານີ້ ຖອຍກົ້ນເຂົ້າ ສູດລົງ ສູດລົງໂລດ ມັນຈັ່ງສະດວກສະບາຍ. ໄມ້ຕົວນີ້ກໍໄດ້ບໍ່? ຫືມ ໄດ້ບໍ່? ເອົາໄວ້ຄຳໄດ້ ມັນຊິບໍ່ບວກ. ບໍ່ເດ້. ໄວ້ກາງ ນ້ຳໜັກເພິ່ນ ໄປໂລດ. ໄດ້ຄືກັນ ຮອງບໍ່ແຕກດອກ. ຜູ້ແຕກໜັກກໍຍອມເລີຍນີ້. ເວົ້າບໍ່ຊ່າງນະ ໄມ້ມັນຫຼາຍເຕີບໄດ໋ນ້ອຍເອີຍ. ເອີ ໜັກເນາະ. ເປົ້າໝາຍມັນຈຸກັບດິນຫັ້ນນະ ໄວ້ປວກກັດ. ມາໄວ້ພີ້ແຫຼະພີ່ນ້ອງ ເພາະວ່າຄົນຢູ່ປະຈຳ ເທື່ອບໍ່ໄດ້ເຮັດແມ່ນຫຍັງກໍຍັງໄຄ ຢ່າງໜ້ອຍກໍເຮົາໄດ້ເຝົ້າຢູ່ຕະຫຼອດຫັ້ນນະ. ກໍເກີຍນັ້ນແຫຼະ ເອົາມາໂລດ ຫອມມັນແຫຼະ. ໂອເຄ ນີ້ເດ້ ໄດ້ແລ້ວ. ແມ່ນ. ເອົາອີກອັນໜຶ່ງເນາະ. ເອົາອີກອັນໜຶ່ງມາວາງນີ້ກໍແມ່ນຈົບ. ຖ້າວ່າເຮົາມີງົບເປັນຫຍັງມາເພີ່ມເຕີມ ຄຳວ່າຊິໄດ້ເຮັດກໍແມ່ນ ແກະອອກ ແກະອອກເນາະ. ໂດຍ. ລົດໄຖເຮົາກໍມີເດ້. ໂດຍ. ເພາະມັນນີ້ສະດວກສະບາຍຢູ່ດອກ. 20 21 24. ມີຫຍັງເດ້ບາດນີ້ ມີຫຍັງ 21 22 24. ອ້າວ ເຫັນວ່າເພງນັ້ນເດ້. ເພງຫຍັງ? ໃນຕິກຕັອກນະ. ບໍ່? ເອີ ຕົວນັ້ນກໍໄດ້ ນັ້ນແຫຼະ. ເພາະວ່າໄມ້ນີ້ມັນເຂົ້າໄປງ່າຍພີ່ນ້ອງ. ແມ່ນເລີຍ ມັນເບົາ. ໄປແລ້ວກໍແລ້ວແຫຼະ. ແບກໄປກໍແລ້ວເລີຍ. ແລ້ວກໍ ໄປເຊື່ອງໃສກໍໄດ້ແລ້ວໄມ້ນີ້. ໂອ້ຍ ຂາຍເສັ້ນເທົ່ານັ້ນເທົ່ານີ້ມັນໄວໂພດແລ້ວເຈົ້າ. ແມ່ນເລີຍ. ບໍ່ແມ່ນຫຍັງດອກ ມັນຂາຍງ່າຍ. ເອີ ນັ້ນແຫຼະ ຕຽມໄວ້ ເພິ່ນມາກໍຊູດຈວດ ຈວດ ຈວດລົງນີ້. ແມ່ນເລີຍ. ໄມ້ ໄລ່ຮອດໄມ້ຜາໂຊດົງໂຊດານຳໃດ ໄມ້ຜາໂຊດາ. ຈັກລະ. ເອົາແອ້ມທວດມັນເດ້. ໂອ້ ອັນນັ້ນເນາະ. ເອີ ໄດ້ຄົບເບິດ. ໂດຍ. ໄດ້ຄົບເບິດເລີຍ ຕົກຢູ່ເທົ່າໃດລະພີ່ນ້ອງ 12 ລ້ານປາຍ. ພໍບໍ່ຄ່າຊ່າງ? ຄ່າຊ່າງນີ້ກໍຍັງບໍ່ພໍເດ້ເຮີ້ຍ. ຍັງບໍ່ ເວົ້າໃໝ່ແລ້ວໂຕນີ້ນະ. ພໍເທົ່າໄມ້ເນາະ. ໄດ້ແຕ່ພວກໄມ້ພວກນີ້ແຫຼະ. ໂດຍ. ພວກແປ້ນລົມແປ້ນຫຍັງມັນ ແອ້ມຖົງແອ້ມທວນນະ ໄດ້ເບິດໂຕນີ້ນະ. ໂດຍ. ແຕ່ວ່າຄ່າຊ່າງນີ້ເຮົາກະຍັງບໍ່ມີ. ໂດຍ. ຄ່າຊ່າງລາວກະເອົານຳຢູ່ 15,000 ລາວວ່າ ເອົານຳຢູ່ 15,000 ເປັນເງິນກີບກະຊິຕົກຢູ່ປະມານ 10 ລ້ານ. ໂດຍ. 10 ລ້ານກີບຫັ້ນນະ. ໂດຍ. ຖ້າວ່າ ນະ ປັດຈຸບັນນີ້. ແມ່ນແຫຼະ. ຖ້າວ່າຕໍ່ໄປກໍບໍ່ແນ່ ຖ້າເຣດເງິນກີບເຮົາລົງມັນກໍອາດຈະບໍ່ຮອດ. ບໍ່ຮອດ. ຖ້າເຣດເງິນຂຶ້ນມັນກໍຮອດ. ຮອດ. ນັ້ນນະ. ໂດຍ. ມາໃສຕູ້? ລ້ຽງຄວາຍ. ເອີ ຄັກລະ ຄັກລະເນາະ ບັນຍາກາດປັກລຸ່ມຊຸ່ມເຢັນຢູ່. ເອີ ຊຸ່ມເຢັນ ອາກາດແຕ່ຝົນຕົກຄືນນີ້ກໍລົມຈົນວ່າພວກມາອັດຂຽດ. ເອີ ໄດ້ຢູ່ບໍ່ກົບນັ້ນ? ບໍ່ແຫຼະ. ອຶ່ງກໍ ອຶ່ງເດ້ຊະ. ຫາລູກເອີຍ ໜ້າຝົນບໍ່ມີ. ອັນແລ້ວ ນີ້ລາຍຂີ້ດິນນີ້ໄດ້ລູກ. ບໍ່ ທາງບ້ານຄືແຫ້ງອັນນີ້ ແຫ້ງກວ່າໄດ໋. ເອີ ຊ່າງວ່າແທ້ບາດນີ້ນ້ອຍ. ບັດນ້ຳນະ ມັນມີເນາະ. ເອີ ລົດຈຸໄດ້ມາ. ເອີ ແປກຢູ່ເຮົາວ່າ. ບໍ່ມີນ້ຳໄດ້ລູກ ບໍ່ມີຝົນ. ມີແຕ່ທາງທາງຫັ້ນເນາະ ທາງທາງມີຈັກລັອກ. ບໍ່ມີອັນນີ້ຫະ. ໄປສູດໄດ້ເດ້ບາດນີ້ພີ່ນ້ອງ. ລົມແຮງອີ່ຫຼີລົມ. ເອີ ລົມນີ້ແຮງແມ່ນບໍ່? ແຮງ. ແຕ່ວ່າຝົນນີ້ບໍ່ມີ. ບໍ່ມີ ມີແຕ່ຊ່ຳນີ້ແຫຼະ. ພໍດີດິນລາຍຊື່ນະນີ້ເນາະ. ໂອ້ ແນວນັ້ນມັນກໍບໍ່ອອກແລ້ວ ເຂົາເພິ່ນອຶ່ງກະ. ແມ່ນແຫຼະ ກໍເອີ້ນຢອກເຂົາ ຊູຖ້າເອົາອຶ່ງບໍ່? ບໍ່ ເຂົາວ່າ ພວກຍ່າງ. ເອີ ໂອ້ ເພິ່ນຍ່າງອອກມາແຕ່ບ້ານພຸ້ນບໍ່? ຍ່າງອອກມາແຕ່ບ້ານພວກນັ້ນ. ຕຽມຊິມາກ້ານອຶ່ງ. ມາກ້ານອຶ່ງ ມາກ້ານຂຽດແລ້ວ ເຂົາລົງກ້ານແລ້ວ ຊິໄດ້ແລ້ວ ຜູ້ເລັກຜູ້ນ້ອຍ. ເອີ ຝົນລົມມາ. ເອີ ພວກຖືລົດນີ້ມາຈອດໄວ້ໃນນີ້ ຈັກລົດບ້ານນ້ອຍ ຈັກລົດບ້ານໃຫຍ່. ຕຽມພ້ອມ. ຕຽມພ້ອມ. ສຸດທ້າຍບໍ່ໄດ້ຊ້ຳ. ໂທລະສັບເຮົາປະຢູ່ໃສ? ຢູ່ເທິງພຸ້ນເດ້. ໂອ້ ເຫັນຢູ່ເທິງ. ໂອ້ ເນາະ ລືມ. ຕາຍລະບາດ. ຄົນລືມນະ. ລູກເອີຍ ນ້ຳມັນແພງໄວ້ໄຖນາ. ເອີ ຈັກຈະໄດ້ກິນເຂົ້າຢູ່ບໍ່ເດປີນີ້. ຈັກແຫຼະ. ນ້ຳມັນມັນບໍ່ລົງແນວນີ້ນະ. ບໍ່ຄອງດອກ. ເຮົາລົດເມື່ອຍຢູ່ນີ້ນີ້. ບໍ່ເຮັດນາ. ຮະ? ບໍ່ເຮັດນາ. ບໍ່ເຮັດນາກໍເຮັດໄດ້ຊະ ຕົວບໍ່ເຮັດນາຊິເຮັດໄດ້ ຊື້ເອົາບໍ່? ໂຍ ຫາຂໍທານ ເນາະ. ເຮັດບັດຊື້ນ້ຳມັນອີກບາດນີ້ ຊື້ເທື່ອລົດແພອີກບາດ ໂອ້ ໂອ້ ແນວມັນແຫຼະນະ. ກວ່າຊິແລ້ວເປັນຖົງເປັນອັນ ໄອ້ເພນັ້ນບໍ່ປານໃດດອກ ມັນຢ່າງໃດ ຢ່າງຫຼາຍກໍມີແຕ່ແຕກ ແຕ່ບີໄທຫັ້ນແຫຼະ. ແມ່ນແຫຼະ. ແລ້ວກໍບີ ແລ້ວກໍນ້ຳມັນ ໂຕນ້ຳມັນນີ້ແຫຼະ. ແມ່ນ. ກະລອນຊ່ຳນີ້ພີ່ນ້ອງເອີຍ ຊ່ຳນະ ກະຕຸກ ເທົ່າໃດນະ 20 ລິດບໍ່ ຫຼື 30 ນະ? 20 ລິດ. ຄຳເຕັມຫັ້ນນີ້ ເກືອບລ້ານແລ້ວ. ຈັກວ່າ ເຂົາເວົ້າວ່າລ້ານສີ່ໄດ້ເຕັມຊ່ຳນີ້. ຂ້ອຍໄດ້ຍິນເຂົາ ຫຼານຢູ່ນອກເຂົາເວົ້າ. ເອີ ມັນກໍຊິຮອດອີ່ຫຼີຕຸ້ຍ. ລ້ານສີ່ເຂົາເວົ້າ. ຫັ້ນເດ້ນີ້ປ້າວ່າ ເບິ່ງດູກະຕຸກນ້ຳມັນໃສ່ເຮົານີ້ວ່າ ລ້ານສີ່ແລ້ວນີ້ວ່າ. ເພາະວ່າລິດໜຶ່ງກໍມັນ 40 50 ເນາະ. ໂດຍ. ມັນ ແຕ່ກີ້ຍັງວ່າລິດໜຶ່ງ 21 22 ພັນເນາະ. ແມ່ນແຫຼະ. ຄັນຊື້ໃສ່ລົດໄຖນີ້ 50 ນີ້ ຢ້ານບໍ່ໄດ້ກັບມາຮອດຊ້ຳ. ມັນຂຶ້ນກໍຈົນເກີນເຄິ່ງ. ເອີ ກາຍວ່າລູກ ບໍ່ທຸກກໍຊິມີບາດ. ໂອ້ຍ ມີແຕ່ຊິທຸກແລ້ວ ເຮົາຄຳເປັນແນວນີ້. ທຸກອີ່ຫຼີແລ້ວ. ໂອ້ຍ ນີ້ເດ້ພີ່ນ້ອງ ກະຕຸກອັນນີ້. ໂອ້ຍ ມ່ວນບໍ່ເວົ້າດອກ ເອົາໄປໂລດ ເຕັມຕຸກນີ້ນະ ຕຽມໄປໂລດ ລ້ານ ຫຼັກລ້ານຂຶ້ນແຫຼະ. ບັດນີ້ກະຕຸກອັນນີ້ບໍ່ແລ້ວຊັ້ນນະໜຶ່ງ. ບໍ່ແລ້ວ. 3 ແສນໄດ້ຢູ່. ເຈົ້າ ຄືແຕ່ກີ້ເນາະ. 4-5 ແສນນີ້ເຕັມ. ໂອ້ຍ ໃຊ່ 450,000 ເຕັມ. ໃຫ້ຫາດຽວນີ້. ໂອ້ຍ ບໍ່ໄດ້ດອກ. ເງິນແຮງຫາຍາກເນາະຊຸມື້ນີ້. ຖືກເລກນີ້ກ່ອນເຮີ້ຍເນາະ. ຢູ່ໝ່ອງໃດໂຕຈູດເລກມື້ນັ້ນ? ກໍໄຂ່ເດ້. ເອີ ເອີ ແມ່ລະໄປຊື້ເລກ. ໄປເຮັດໄດ້ຄືຈັ່ງວ່ານັ້ນ. ບໍ່ຕາ ພາຊື້ມາ ພາຈູດ. ທູບມັນບໍ່? ທູບ ແລ້ວກໍອັນຈູດເບິ່ງເລກ. ອໍ ເພາະວ່າມື້ຊື້ຢາ. ເອີ ແລ້ວກໍມື້ນັ້ນໄກ່ວຽນ ໄກ່ສີ່ຫ້າໂຕວຽນ ຈົນຈັກຕອດທູບ ບໍ່ພາກັນຊື້ ເບິ່ງມັນວຽນຈົນອ້ອມໝົດແຖວນັ້ນ ພວກຈຳໂພນ. ສຸດທ້າຍ ອອກເລກໄກ່ ນີ້. ບັດນີ້ ຄາດຊິບໍ່ໄດ້. ມື້ນັ້ນກໍທີສອງກໍໄປຈູດ ຈູດແລ້ວອອກເລກກະປູ ຈັກແນວໃດກໍ. ເອີ ຢາກໄກວກໍເຫັນຫຼາຍຕາເດ້. ໄກວຕາ. ເອີ ແລ້ວກະມື້ວານ ມື້ອັນຫຼັງຫາ ເອົາເລກວັນເກີດເຮົາ. ເອີ ໄລ່ຄົບແລ້ວບໍ່? ຕົງບໍ່? ຕົງ. ພ.ສ. ໃດ? ບໍ່ຕາ ວ່າເຮົາກໍລືມແຫຼະ. ຈັກປີ? ເອົາຄັກ ໆ. ລາວເວົ້າວ່າ 18 ວ່າ. 18 ປີ. ແມ່ນແຫຼະ. ອໍ ແຕ່ເຮົາກໍບໍ່ແນ່ໃຈດອກ ປະມານຫວ່າງ 19 19. 18 19 ແມ່ນ 20 ແລ້ວຈັກໜ້ອຍ 21 22 ແລ້ວຈັກ ເຮົາກໍບໍ່ໄດ້ເຖົ້າປານນັ້ນ. ວ້າວ ດີ. ບໍ່ນະ ໄປເບິ່ງຄັກແລ້ວນະ ອັນນີ້ນະ. ບໍ່ຮອດ ບໍ່ຮອດ. ຍັງຮອດແລ້ວ 22 ນີ້. ບໍ່ ບໍ່ຮອດ. 21 ເຈົ້າ. ບໍ່ຮອດ ຍັງບໍ່ທັນໄດ້ຮອດ 20 ຊ້ຳ. ປະມານ 19. ບໍ່? ແມ່ນ. ລາວຢ້ານອາຍຸລາວຫຼາຍ ຢ້ານເຖົ້າເດ້. ຢ່າວ່າອາຍຸຫຼາຍ ເຖົ້າໄວໄດ໋ເຈົ້າ. ອ້າຍເທົ່າໃດຊະ? ເຖົ້າແລ້ວອ້າຍນະ. ເທົ່າໃດ? ເຄິ່ງຜີເຄິ່ງຄົນແຫຼະ. ເຄິ່ງຜີ ຮອດແລ້ວບໍ່ 30? ໂອ້ຍ ກາຍ ກາຍ. ຫວາ ອ້າວ ກໍຍັງ ຄືຍັງໜຸ່ມຢູ່. ເລີຍ ເອົາ ບໍ່ໄດ້ມີອັນນັ້ນເດີ ຊິໃຫ້ ບໍ່ໄດ້ມີຕິບໃຫ້ເດີ. ບໍ່ໄດ໋. ຊິມາຊົມມາຍ້ອງກັນຢູ່ນີ້ໄດ໋. ອີ່ຫຼີ ເຈົ້າກັບອັນບ່າວໄລ ໃຜເປັນອ້າຍ ໃຜເປັນນ້ອງ? ສ່ຳກັນ. ສ່ຳກັນບໍ່? 32. 32 ເຄິ່ງຊິເຄິ່ງ. ອ້າວ ຄົນເຮົາຢູ່ໄດ້ຮອດ 60 ນັ້ນດີແລ້ວເນາະເອີຍ ປັດຈຸບັນນີ້. ແມ່ນ. ອາຍຸຮອດ 60 ນີ້ບໍ່ແມ່ນວ່າເວົ້າດອກ. ແມ່ນ. ຖືວ່າສຸດແລ້ວ. ຖືວ່າຍືນເຕີບນະ. ຫ້ວຍ ຄູ່ມື້ນີ້ ໂອ້ຍ 40 50 ກໍຍັງບືນແຫຼະ. ແມ່ນແຫຼະ ຄົນແຕ່ກີ້ເດ້ເນາະ ຮອດ 100 100 ປາຍ. ແມ່ນ ມັນບໍ່ຄືແຕ່ກີ້ ສະໄໝນີ້ນະ. ແມ່ນ. ມັນຊິວ່າຈັ່ງໃດພີ່ນ້ອງເອີຍ ມັນສານເສບຕິດມັນຫຼາຍວ່າຊັ້ນຊະ ແລ້ວກະມັນໃສ່ຜັກໃສ່ຫຍ້າ ໃສ່ຫັ້ນໃສ່ນີ້ເດ້. ແມ່ນ. ຄືສະໄໝແຕ່ກີ້ຊິມີຫຍັງ ວ່າເພິ່ນ ກິນເຜືອກກິນມັນເນາະ. ວ່າເພິ່ນເຂົ້ານ້ຳຊ້ຳປາກະເຮັດໄຮ່ເຮັດນາກະບໍ່ໄດ້ໃສ່ປຸຍ ໃສ່ຂີ້ງົວ. ຄັນຜູ້ໃດມີຂີ້ງົວກະໃສ່ຂີ້ງົວ. ແມ່ນ. ແບບປູກທຳມະຊາດນັ້ນນະ. ແມ່ນ. ສານເຄມີມັນບໍ່ຫຼາຍຄືສະໄໝນີ້ ແຕ່ກີ້ ປັດຈຸບັນນີ້ ກິນອີ່ຫຍັງກໍຂຸດເຜືອກຂຸດມັນກິນເນາະ. ແມ່ນ ພື້ນປູກຜັກປູກຫຍ້າກໍໃສ່ຂີ້ງົວ. ແມ່ນແຫຼະ. ດຽວນີ້ບໍ່ ໃສ່ຊ້າ ມັນນານໃຫຍ່ນານສັດ ປຸຍທຶນໂລດດຽວນີ້. ແມ່ນແລ້ວ ບໍ່ໄດ້ດັ່ງໃຈເນາະ. ໂອ້ຍ ສັດໂກໂກ້ ໂອ້ ບໍ່ໄດ້ດຽວນີ້ພີ່ນ້ອງເອີຍ. ນັ້ນແຫຼະ ກໍຈັ່ງວ່ານະ ຜູ້ໃດຢືນຢູ່ໄດ້ຮອດ 60 70 ນີ້ ໂອ້ຍ ສາທຸແຫຼະ. ຖືວ່າໝັ້ນຍືນເນາະ. ອີ່ຫຼີ ອາຍຸໜ້ອຍຖອຍລົງໄດ໋ ຄົນຄູ່ມື້ນີ້ນະ. ແມ່ນແຫຼະ ບໍ່ໄດ້ຫາເບິ່ງອ້າຍ ຄືຢ່າອາຍຸອອກມາ 20 ແລ້ວ. ປະມານເທົ່າໃດ? ປະມານຫວ່າງ 27 ນີ້ແຫຼະ. ປະມານນັ້ນແຫຼະ. ຫຼາຍຄົນກໍເວົ້າໄດ້ເນາະ. ແມ່ນບໍ່? ອີ່ຫຼີເດ້. ບໍ່ ບໍ່ໄດ້ວ່າຕົວໃດ ແບບຄົນໂຕບໍ່ສູງ ຄົນໂຕກຶ້ນນະ ຊີ້ນແໜ້ນ ຊີ້ນແໜ້ນ ແມ່ນ ໂຕໄດ້ລອງເບິ່ງແຫຼະ ໂຕໄດ້ລອງເບິ່ງແລ້ວບໍ່ ຊີ້ນແໜ້ນນະ ບໍ່ແລ້ວ ເບິ່ງຄົນເດ້ ມີແຕ່ໄຂມັນລ້ວນໆ ອ້າຍນີ້ ແມ່ນ ບໍ່ແມ່ນແລ້ວເຮົາ ອ້າວ ແຕ່ກີ້ນັ້ນນ້ຳໜັກອ້າຍບໍ່ໄດ້ຮອດ 62 ໃດ ອ້າວ ຊີ້ນອ້າຍແໜ້ນເດ້ ບໍ່ ມີແຕ່ໄຂມັນດຽວນີ້ ໄຂມັນລ້ວນໆ ນີ້ນະ ໄປດູດໄຂມັນອອກ ໂອ້ຍ ແຕ່ກີ້ນັ້ນສູງສຸດນີ້ 56 ໂລ ພີ່ນ້ອງ ເຮົາບໍ່ຂຶ້ນບໍ່ລົງ 44 45 ສຸດລະ ແມ່ນ 44 45 ສ່ຳກັບເມຍອ້າຍແຫຼະຊະ ແມ່ນລະ 45 ກຳຂຶ້ນແດ່ກໍ 47 48 ລາວອະ ປະມານນັ້ນ ເຂົາຂຶ້ນນີ້ກໍ 46 ຫາປະມານນີ້ແຫຼະ ສ່ວນຫຼາຍອີ່ຫຼີໄດ໋ ຖືວ່າສຸດແລ້ວເນາະ ສຸດ ເບິ່ງຊ່ວງນັ້ນເດ້ ເຮົາກິນ 46 ບາງຊ່ວງເຮົາອ້ວນຕອນ 46 ໂອ້ຍ ລຸຍໆ ໄປນະ ແມ່ນ ເຮົາວ່າຊິຮອດ 50 50 ກວ່າພຸ້ນແຫຼະ ບໍ່ຮອດ ລົດບາດນີ້ ບໍ່ແລະ ລົງເອງ ລົງເອງ ແມ່ນເລີຍ ບໍ່ໄດ້ກິນ ແມ່ນ ບໍ່ໄດ້ກິນ ລົງເອງ ນີ້ ເປັນຈັ່ງໃດເຈົ້າ ອັນນີ້ມັນໂທລະ ຄືສຽງຄົນຫາຍ ບັດນີ້ບັດໂທລະສັບເຮົາຕາຍຫວ່າງສອງສາມມື້ ຈ່ອຍ ຈ່ອຍສອງສາມມື້ນະ ບັດໂທລະສັບໄດ້ ນອນດຶກ ມັນອ້ວນກວ່າເກົ່າ ລື່ນ ໄຄແດ່ ຄືມີຊີ້ນມີໜັງແດ່ ເຮົາຍັງແປກຢູ່ດຽວນີ້ ໂຍ ເຈົ້າຂອງບໍ່ເຮັດຫຍັງ ຄິດຢາກຫຼິ້ນແຕ່ໂທລະສັບ ແມ່ນເລີຍ ຄິດຮອດແຕ່ໂທລະສັບ ແມ່ນເລີຍ ມັນໂລດເຂົ້າກິນບໍ່ໄດ້ ນອນກໍບໍ່ຫຼັບ ແລ້ວກໍຈ່ອຍບາດນີ້ ບໍ່ໄດ້ ເຮົາຫຼິ້ນໂທລະສັບນີ້ ເຮົາກໍໄປສູ່ກິນເຂົ້າແຫຼະ ເຮົາບໍ່ໄດ້ກິນເຂົ້າເດ້ ບໍ່ ເຮົາມື້ວານນີ້ເຮົາກິນ ມື້ນີ້ກໍກິນຕົ້ມໝີ່ ຕົ້ມເຝີ ເບິດເທົ່ານັ້ນ ຊ່າງເປັນເນາະ ແມ່ນ ຢ່າແລ້ວ ໂຕກໍຮູ້ແລ້ວເດ້ ສູດໂຕວິທີ ຖ້າຢາກລົດຫຸ່ນກໍໄດ້ ໂທລະສັບຕາຍ ມີໂທລະສັບນະ ໂທລະສັບຕາຍແລ້ວຈ່ອຍບາດນີ້ ໂອ້ ນັ້ນນະ ເອົາແນວນັ້ນແນວໃດ ຊາ ຮະ ຊາ ບໍ່ ນຶກວ່າເຊະນະ ໂອ້ຍ ຕາຍ ຟັງຄືຈັ່ງວ່າເຊະນະ ໄລ່ໄຂ່ກໍວ່າຕິ ເຫັນວ່າກໍໄດ້ເນາະ ຊາ ຊາ ມັນຕອດແກເຮົາ ມັນຕອດເຂົ້າ ໄປແມ ໄປໄລ່ມັນ ຊາ ໄລ່ຢູ່ພີ້ ຈ້າງມັນກໍບໍ່ໄປ ມັນໄດ້ກິນເຂົ້າຢູ່ ຊາ ໄປໄລ່ມັນ ແມ່ເຈົ້າໄປໃສຊະ? ຢູ່ບ້ານ ຢູ່ບ້ານເບິດເລີຍບໍ່ມື້ນີ້ນະ? ໂດຍ ພໍ່ກໍເຂົ້າບ້ານ ບໍ່ມີຜູ້ໃດເຝົ້າຖຽງບາດນີ້ ເຂົ້າຊື້ຢາໂດຍ ຊາ ຕາຍ ລົດໄຖເຈົ້າໄປໃສຊະ? ເພິ່ນເອົາໄປອັນນ່າ ບໍ່ມີວຽກເພິ່ນແກ່ເມືອ ງືກໄວ້ໄດ້ນັ້ນລະ ບັນ ອັນຄັນໄດເຈົ້ານະ ຍ້ອນໄກ່ມັນຂຶ້ນ ນັ້ນແຫຼະ ເອົາ ກະກຽມໄວ້ພີ່ນ້ອງເອີຍ ຕຽມສະຖານທີ່ໄວ້ໃຫ້ພ້ອມ ມາແລ້ວເພິ່ນວາງລົງ ວາງລົງ ວາງລົງ ແລ້ວແມ່ນໂອເຄ ແລ້ວຖ້າມີງົບມີຫຍັງກໍຄືບ່າວຕູນເວົ້າຫັ້ນແຫຼະ ໃຊ້ລົດໄຖແກ່ອອກໄປເຮັດເນາະ ຖ້າວ່າໄດ້ມາສ່ວນນີ້ ບ່າວຕູນກໍ ໂອ້ຍ ດີໃຈນຳແຫຼະພີ່ນ້ອງເອີຍ ເຮົາມີສ່ຳໃດເຮົາກໍເອົາມາສ່ຳນັ້ນ ໄປຕາມງົບວ່າຊັ້ນຊະພີ່ນ້ອງເນາະ ຖ້າວ່າງົບເບິດແລ້ວເຮົາກໍໂຈະ ຖ້າວ່າມີງົບມາເຮົາກໍດຳເນີນການໃຫ້ຕໍ່ເນາະ ຢາກໃຫ້ເຂົ້າໃຈນຳກັນພີ່ນ້ອງເອີຍ ໂອ້ຍ ອົດເລີຍບາດນີ້ ວ່າຊິມາກິນຕົ້ມອຶ່ງນຳແດ່ ຜູ້ວ່າແມ່ຕູ້ເວົ້າມື້ກີ້ນີ້ວ່າພໍດິນລາຍລາວວ່າ ບໍ່ມີເຫດຜົນ ໂທ້ ຄຳວ່າເນາະ ນ້ອຍເນາະ ຖ້າວ່າຕົກແຮງນີ້ຫົ່ງເລີຍເດ້ເນາະ ແມ່ນ ຊິແມ່ນ ອຶງອະ ອຶງອະ ມັນກໍຊິບໍ່ມີຜົນຄືລາວເວົ້າດີແຫຼະ ເບິ່ງນີ້ ແມ່ນແຫຼະ ນ້ຳຢູ່ໃນນີ້ກໍຍັງບໍ່ຫົ່ງຢູ່ ໜອງເພິ່ນນີ້ກໍໄດ້ ມືດມາຢູ່ເດ້ມື້ນີ້ກໍໄດ້ ຜີກ້ວຍກໍສຸດແລ້ວ ຕຳແມ່ໜ້ອຍ ບໍ່ຫຼາຍຄົນ ຫຶ? ບໍ່ຫຼາຍຄົນ ກຳໂຕເຮັດແຊບ ໄກ່ນ້ອຍຈົນຕາຍ ໂອ້ຍ ອົກໃຈເລີຍ ລືມໄປວ່າໄກ່ ລືມໄປວ່າໄກ່ພີ່ນ້ອງເອີຍ ອັນຕະລາຍແທ້ໆ ໄກ່ນີ້ກໍໄດ້ ລົມມາອີກເລີຍ ໂອ້ຍ ຕົກອີ່ຫຼີເດ້ ໂອ້ ເບິ່ງສະໜ້ອຍເຂົາເຈົ້າມາແຊັດມາຫາ ເບິ່ງເນາະຫັ້ນລະ ຈະໄດ້ບອກ ກິນນີ້ຄືຮ້ອນຫູວາບໆໂລດກິນນີ້ ບໍ່ ສັນຍານມັນເຕືອນບໍ່? ໂອ້ໂຫ ໂອເຄ ພີ່ນ້ອງເອີຍ ບ່າວຕູນຂໍຈົບຄລິບ ປິດຄລິບກ່ອນເນາະ ຖືວ່າເຂົ້າມາກະກຽມໄວ້ພ້ອມ ຕຽມຄວາມພ້ອມຫັ້ນແຫຼະ ເຮົາກໍໄດ້ ມັນຈັ່ງຊິບໍ່ເສຍເວລາ ເພິ່ນມາແລ້ວ ຍັງໆ ມາແລ້ວກໍຖອຍກົ້ນເຂົ້າມາໃນລົດ ຈວດ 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 ຈວດລົງລົດ ແລ້ວຈັ່ງວ່າກັນເນາະ. ຊິເອົາຈັ່ງໃດກັນຕໍ່ກໍໄດ້ພີ່ນ້ອງ ດຽວລໍເບິ່ງລໍຊົມນຳກັນ. ບໍ່ຕູນກໍກຳຊັບແລ້ວເນາະ ຈັ່ງໃດກໍໃຫ້ມັນເລືອກມາໃຫ້ງາມໆແດ່ເດີວ່າ. ໂດຍ. ເລື່ອງໄມ້ເລື່ອງຕອກກໍໄດ້ ໃຫ້ເພິ່ນຈັດແຈງມາໃຫ້ພີ່ນ້ອງ. ໂດຍ. ເລື່ອງບິນເລື່ອງຫຍັງນີ້ກໍນ້ອງປັດໄຈເຂົ້າໄປຄຸຍແລ້ວລະ. ໂດຍ. ເນາະ ໃຜຈູດທູບນີ້ເຮີ້ຍ? ໂອ້ ເຮົາອັນ ຈູດເຮັດຫຍັງອັນນີ້? ຈູດຫຼິ້ນ ບໍ່ຈູດຊະ. ໃຊ່ ຈັ່ງແມ່ນເບິດວຽກເນາະໂຕກະ. ອ້າວ ຈູດເພື່ອເພິ່ນບອກເລກເດ້. ເອີ ຊັ້ນບໍ່ຊະ? ເທື່ອນອນຝັນຫວານ ເພິ່ນບອກເລກ. ເອີ ກໍມີ ໃສ່ໂຢເນາະເຮີ້ຍ. ໂອ້ ຖືກຫົກໂຕໜຶ່ງ ປາດໂທ້ ໂຊກໃຫຍ່ລົ້ນທັບເລີຍແຫຼະນະ. ເອີ ຢ້ານລືມ. ໂອ້ຍ ຄິດໄວ້ກ່ອນເຮົາ ຊິເປີດຮ້ານອາຫານ ຊິເປີດຫ້ອງແຖວ. ເອີ ຊິນັ່ງນັບເງິນ ຈ່າຍ ຈ່າຍ ຈ່າຍ. ຊິເປີດຫ້ອງແຖວ ຊິນັ່ງນັບເງິນ ຊິເປີດຮ້ານອາຫານ. ແມ່ນ. ຖາມແດ່ ໂຕເຮັດເປັນຫຼືບໍ່? ເຮົາຈ້າງເຊຟເດ້. ຕ້ອງຈ້າງເຊຟ ເຮົາຖືກເລກຫົກໂຕ. ໂອ້ ຫົກໂຕນີ້ກໍເທົ່າໃດນີ້? ເວົ້າເພິ່ນມີເງິນວ່າຊັ້ນຊະ. ເອົາ ຖືກເລກເດ້ ວ່າຖືກເລກເດ້. ເອີ ໂອ້ ຫົກໂຕນີ້ຈັກແສນຈັກລ້ານ? ຈັກແລ້ວເຮີ້ຍ ອ້າຍກໍບໍ່ເຄີຍຖືກຈັກເທື່ອ. ເອີ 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 ໂອ້ຍ ຫຼາຍເຕີບຫັ້ນແຫຼະເນາະ. ຊິນັ່ງນອນນັບ ເຂົານັ້ນຄິດໄດ້ນີ້ເດ້. ໂອ້ ກໍເປັນອີ່ຫຼີ ບໍ່ຢາກຊິເວົ້າເລີຍ. ຊົດລືມຮອດແຕ່ອ້າຍພຸ້ນແຫຼະ. ບໍ່ລືມ ບໍ່ລືມ. ເອີ ເຈ້ນ້ອຍ ເຈ້ນ້ອຍແຫຼະ. ຊິແບ່ງຜູ້ລະ 50 ລ້ານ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 . 50 ລ້ານ 50 ລ້ານກີບນີ້ບໍ່? 50 ລ້ານກີບນີ້ແຫຼະ. ເອີ ໂອ້ ເອົາແຫຼະ 50 ລ້ານກີບກໍໄດ້ພີ່ນ້ອງເນາະ. ໂອ້ ຫາດີບໍ່ໄດ້ເດ້ຊ່ຳນະ. ໂອ້ ເນາະ. ຊິແບ່ງ ຜູ້ໃດມາຜູ້ນັ້ນໄດ້ໃດ໋ ຜູ້ໃດບໍ່ມາແລ້ວບໍ່ໄດ້ໃດ໋. ຢ່າມັນນະ ຊິທ່ຽວມາຈັກຫ້າມື້ນີ້. ວ່າເຮີ້ຍ ມາດຸນີ້ກໍໄດ້ເດ້. ເອົາ ຢ້ານວ່າເນາະ ເອົາ ມາເທື່ອບໍ່ພໍ້ເດ້ຊະ. ໂອ້ ຄົນດັງເດ້ ຖືກເລກ ໂອ້ ເພິ່ນຢ້ານເພື່ອຊິໄດ້ເຈີໂຕເພິ່ນເດ້. ໂອ້ ຕ້ອງທ່ຽວມາເອົາແລ້ວ ຈົນມັນໄລ່ພຸ້ນ ຈັ່ງບໍ່ມາບາດນີ້ ເນາະ ກໍຖືກເລກ. ໂອ້ຍ ຄິດໄປແລ້ວກໍມ່ວນແລ້ວພີ່ນ້ອງເອີຍ. ໂອ້ ຫຼາຍຢາຍຫ່າງເນາະ ຂະໜາດຄິດ ຄິດໄປຍັງມ່ວນຖ້າເດ້ຕິ. ເອົາ ຖ້າຖືກນີ້ບໍ່ຢາກຊິເວົ້າແລ້ວ. ເອົາ ເອົາ ຢ່າຊິເວົ້າຈັ່ງຊັ້ນເນາະ. ພຸ້ນແຫຼະ ບຸນວາສະໜາຮອດກໍຈັ່ງຊິໄດ້ຢູ່ດອກ. ໃຫ້ວ່າຄຳເຫື່ອບໍ່ຍ່ອຍນີ້ ບໍ່ໄດ້ນະເງິນ. ແມ່ນເລີຍ. ຄຳບໍ່ຟຸກອີ່ຫຼີພີ່ນ້ອງເອີຍ. ແມ່ນເລີຍ. ຜູ້ຟຸກອີ່ຫຼີໃດ ລວງຮອດອີ່ຫຼີໃດ ຈັ່ງໄດ້ອັນນັ້ນນະ. ແມ່ນ. ກໍເຫັນກໍມີຜູ້ເພິ່ນຖືກ 14 15 ຕື້ ໂອ້ຍ ບໍ່ແມ່ນນ້ອຍພີ່ນ້ອງເອີຍ. ນັ້ນບຸນເພິ່ນມາຮອດອີ່ຫຼີເນາະ. ຄາວເພິ່ນມາແລ້ວ ໂຊກຊະຕາເພິ່ນມາເຖິງແລ້ວນະ ຖືວ່າໄດ້. ບາງຄົນກໍທຸກຈົນວ່າເນາະ ບັດພຸ່ງມາບັດດຽວ ໂອ້ ເປັນເສດຖີໃຫຍ່ເລີຍ. ໂອ້ຍ ດວງຄົນເຮົາອີ່ຫຍັງມັນຊິໄປແນ່ໄປນອນ. ແມ່ນເລີຍ. ເອົາ ພີ່ນ້ອງເອີຍ ກໍ ໂອ້ ລົມເຢັນຈ່ວຍໆ ບາດນີ້ເນາະ. ໂດຍ. ໄປ ມີແຕ່ວ່າເຮົາກະກຽມແລ້ວ ແລ້ວກໍມີແຕ່ວ່າລໍຫັ້ນແຫຼະ ມື້ອື່ນກໍຄືອ້າຍບອກຫັ້ນແຫຼະເດີ. ໂດຍ. ຊິເອົາມາໃຫ້ຊ່ວງເຊົ້າໆ ໃຫ້ມັນມາຮອດພີ້ພີ່ນ້ອງເອີຍ. ຢ້ານນີ້ແຫຼະ ລຸ້ນເບິ່ງນີ້ແຫຼະ ບໍ່ແລງຝົນນຳລົງມາອີກ ໂຢ ທາງເຂົ້າມານາເພິ່ນນີ້ຕື່ນຢູ່ດອກ ຄາອື້ໆ ບໍ່ຈັກເນາະ. ໂອ້ ບໍ່ຢາກຊິຄິດເລີຍອັນນີ້ກະ. ເອົາ ດຽວຈັ່ງວ່າກັນເນາະ. ໄປ ຢູ່ດີມີແຮງ ຈົບຄລິບ ປິດຄລິບກ່ອນ ທາງອ້າຍກໍໄດ້ ລຳລາແຫຼະ. ສະບາຍດີລະ ສະບາຍດີ. ໂດຍ. ຖືກເລກ ຄຳວ່າເພິ່ນຝັນດີ ບອກອ້າຍແດ່ເດີ. ເອີ ກະຊິບກະຊິບບອກແດ່ ເຫັນວ່າກໍໄດ້. ໂອ້ ບໍ່ໄດ້ອັນນັ້ນຝັນເດ້ ບໍ່ໄດ້ອັນເຮັດກັນ. ໂອ້ ບໍ່ ເຮົາກໍບອກຜູ້ໄດ້ວ່າເດີ ບໍ່ ເລກນັ້ນເລກນີ້. ອ້າວ ເບີຄືໂທຫາເຮົາແຫຼະ. ໂທບໍ່ໄດ້ເດ້ ເຮົາໄປເຕີມເງິນເຂົາ. ໂອ້ ກຳລັງເດ້ຊັ້ນພີ່ນ້ອງ ເຂົາບອກເດີ. ໂອ້ຍ ເນາະ. ໄປ ມີຢູ່ບໍ່ນ້ຳນີ້ກໍໄດ້? ບໍ່ມີດອກ. ເອີ ສົມວ່າຝົນມັນນັ້ນເດ້ເນາະພີ່ນ້ອງເອີຍ ຝົນຕົກມັນບໍ່ແຮງກໍດີທັງພີ້ເນາະ. ເອົາ ຢູ່ດີມີແຮງພີ່ນ້ອງ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນລຳລາເດີພີ່ນ້ອງ ຂໍຈົບຄລິບ ປິດຄລິບກ່ອນເນາະ. ສະບາຍດີເດີ.